ສາລະຄະດີຊຸດນີ້ແມ່ນກ່ຽວກັບການຊອກຫາອາຫານໃນທະວີບອາຊີ ໂດຍນຳທ້ອງເລື່ອງໂດຍ ດອກເຕີ ຄຳ ໂອ້ ເບິ່ງເອົາ ເບິ່ງເອົາເດີ ບັກຕູມ ຮູ້ແລ້ວ ພາຂ້ອຍໄປເບິ່ງເດີ ໄດ້ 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 ເປັນຫຍັງ ລາວກໍໄດ້ເດີນທາງມາຮອດທາງພາກເໜືອຂອງລາວ ໂດຍມີສະຫາຍສີທົນເປັນໄກນຳທາງ. ສີທົນເອີຍ ເອົາອັນນັ້ນລົງມາໃຫ້ເດີ ໝາກອັນນັ້ນນະ ຢູ່ກ້ອງສົ່ງເຈົ້າຫັ້ນນະ ນີ້ບໍ່ ຢູ່ກ້ອງສົ່ງເຈົ້າຫັ້ນນະ ໂຍນລົງມາໂລດ ໂຍນມາ ເອົ້າ ກໍຍັງວ່າຢູ່ກ້ອງສົ່ງ ໂຍນໝາກຫຍັງລົງມານີ້. ນີ້ບໍ່ເຂົາເຈົ້າວ່າໝາກຕູມ. ລາວກໍໄດ້ເດີນທາງໄກ ໄກ ແລະກໍໄກອອກໄປ ໄດ້ວ່າ ໄດ້ວ່າ ເພື່ອໄປຫາຈຸດໝາຍຂອງລາວ ກໍຄືເມືອງມໍລະດົກໂລກ ຫຼວງພະບາງ. ໄປຮອດຫັ້ນກໍເຫັນຊາວ ຊາວຫຍັງ? ຊາວ ຊາວ ຊາວໃດກໍເຖົ້າ ຊາວຫຍັງ? ເຖົ້າໃດກໍຊາວ ລ້າງ ຊາວເຖົ້າ ລ້າງໃຫ້ມັນລະອຽດຮຽບຮ້ອຍ ລ້າງໃຫ້ນ້ຳຂອງນີ້ ລ້າງແລ້ວກໍເອົາໄປຂາຍ ລ້າງນີ້ໄດ້ໄງ. ອ້າວ ແມ່ນຫຍັງນີ້ ເຈົ້າບອກຂ້ອຍມາດີໆເດີນີ້ ຢ່າຊິປິດບັງຂ້ອຍ. ເຂົາເຈົ້າເອີ້ນວ່າ ແມ່ນຫຍັງນີ້ ຜົມບໍ່ ຫຼືວ່າເສັ້ນຫຍັງນີ້? ເຖົ້າ ເສັ້ນອີ່ຫຍັງ ເຈົ້າຄິດໂລຍໄປແລ້ວ. ໂອ້ ເຖົ້າ ເຖົ້າ ຫຼືວ່າເຖົ້າ? ໂອ້ ຂ້ອຍບໍ່ຮູ້ເດ້ ບ້ານຂ້ອຍບໍ່ມີຈັກເທື່ອເວີຍ. ກິນໄດ້ບໍ່ນີ້? ບໍ່ຕາຍບໍ່? ກິນໄດ້ຢູ່ໄດ໋ອ້າຍ ບໍ່ຕາຍແລ້ວສ່ຳນີ້. ຄັນຊັ້ນກໍຊິລອງຖ່າຍເບິ່ງກ່ອນ. ຖ່າຍເຮັດຫຍັງ? ລົງເຟສບຸກ ແທັກຂ້ອຍນຳແດ່ເດີ. ເຈົ້າບໍ່ໄດ້ຕົວະຂ້ອຍຕິ? ຄືວ່າຂີ່ເຮືອສາມຖ້ຽວແຕ່ກໍບໍ່ຮອດຈັກເທື່ອ. ບໍ່ຕົວະ ໂອ້ຍ ຈັ່ງໃດກໍຮອດ ຍັງຄາວໜຶ່ງ ໂອ້ຍ. ດອກເຕີ ຄຳຫຼ້າ ກໍໄດ້ເດີນທາງຜ່ານຝູງເຮືອ ໃນສຸດທ້າຍກໍໄດ້ມາຮອດຕົວເມືອງຫຼວງພະບາງ ແລະກໍໄດ້ມາຢ້ຽມຢາມຕະຫຼາດທີ່ຄຶກຄື້ນໄປດ້ວຍຝູງຜີໂພ ທຳມາຫາກິນໃນຕອນເຊົ້າ. ປາຄໍ່ໃຫຍ່ມາຮອດແລ້ວ ມາຊື້ເດີ ອ້າຍບ່າວ. ບໍ່ມີບໍ່? ໂອ້ຍ ໃຜວ່າເອີ້ນປາຄໍ່ໃຫຍ່ ຂຶ້ນໄດ້ຈັກໜ້ອຍນີ້ ຂຶ້ນໄດ້ນີ້. ໂອ້ ໂອ້ ແມ່ນຫຍັງອັນເສັ້ນຄຸ້ນໆຕາ. ໂອ້ ເອົ້າ ຄືມາມ່ວນ ຄືຂີ້ຄວາຍນີ້ ມັນກໍຊື້ຢູ່ອັນນີ້ຮະ. ຂີ້ຄວາຍບ້ານເຈົ້ານີ້. ມືຕຸ້ຍໆເບິ່ງກໍຄືຂີ້ຄວາຍໂລດເວີຍ. ເສຍດາຍບໍ່ໄດ້ເອົາເງິນມາ ມາແຕ່ຕົວກັບຫົວໃຈ. ມັນມີຫຍັງອີກນີ້? ໂອ້ ທ່ານ ໂອ້ ທ່ານ ອັນນີ້ ໂອ້ ຂ້ອຍມີແນວຊິເວົ້າໃຫ້ພວກເຈົ້າຟັງ. ທ່ານເດນີ້ ທ່ານເປັນຄົນໆນີ້ ຜູ້ຍິງນີ້ມັກໆເດນີ້ ໂດຍສະເພາະນີ້ແມ່ນພວກແມ່ໝ້າຍ ແມ່ຮ້າງ ພວກບໍ່ມີຊູ້ບໍ່ມີແຟນ ມັກເອົາໄປໃຊ້ໃນທາງທີ່ຜິດ ໃນຍາມເດິກໆດື່ນໆຫັ້ນ ບໍ່ຫາຢູ່ບໍ່ຫານອນແຫຼະ. ເອົາອັນນີ້ມາດິນ ມາອົມ ມາດູດ ແລະບາງຄົນກໍອົມ ອົມ ແລ້ວກໍດູດ ດູດ ເພາະວ່າເຂົາເຈົ້າອັນໃຊ້ອັນນີ້ໃນການບັນເທົາຄວາມເຈັບປວດ ຫຼືວ່າຄວາມຢາກ ຄວາມຂຶ້ນຫັ້ນນະ ຄວາມແຂ້ວແມງນະ ເວລາແຂ້ວແມງມັນຂຶ້ນ ເຂົາເຈົ້າກໍເອົາອັນນີ້ມາອົມ ຫຼືວ່າຊິຝານເປັນຕອນນ້ອຍໆ ຫຼືວ່າຊິອົມເບິດທ່ອນນີ້ກໍໄດ້ ມັນກໍຊ່ວຍໄດ້ຄືກັນ. ປາບໍ່? ປາຄໍ່ບໍ່? ໂອ້ ຕະຫຼາດກໍມີຊີ້ນມີປາມາຂາຍ ໂດຍສະເພາະແມ່ນປາແຫ້ງ ປາເຄັມ. ໂອ້ຍ ຢູ່ໃສອັນນີ້? ຫານີ້ ກະດ້າງ. ສະບາຍດີແມ່ຕູ້ ສະບາຍດີ ຕູ້ສີຈັນວ່າຊັ້ນ. ຈັ່ງໃດ ຈັ່ງໃດ? ໄປຈັບເບິ່ງຊື່ໆເດີ ຂ້ອຍບໍ່ຊື້ເດີ. ຈັບເບິ່ງໂລດ ບໍ່ເປັນຫຍັງດອກ. ເປັນກະຈຸກກະຈຸກ ມຶງບໍ່ຊື້ກູເຕະມຶງໂລດ. ເປັນປຸ້ມເປັນປຸ້ມເນາະ ເປັນຕາສະອອນອີ່ຫຼີ. ຈະໄປທ່ຽວໜ້ອຍໜຶ່ງ ທ່ຽວຄືເຈົ້າຂອງ. ຜັກກະເດົາ ຜັກກະເດົາ ກະເດົາ ກະເດົາ. ເຂົ້າໃຈລະ. ຜັກອັນນີ້ນີ້ຊິເອົາໄປໃສ່ລາບໃສ່ກ້ອຍ ກິນກັບລາບກັບກ້ອຍກໍແຊບ ແຊບຕົວະ. ຊົມເບິ່ງເອົາ. ໂອ້ຍ ຫື່ນ. ເປັນຈັ່ງໃດ? ຫື່ນບໍ່? ຂ້ອຍຈື່ໄດ້ແລ້ວວ່າຜັກອັນນີ້ແມ່ນຜັກອີ່ຫຍັງ. ຂ້ອຍຈື່ໄດ້ຕອນທຳອິດທີ່ຂ້ອຍມາລາວເລີຍ. ພີ່ນ້ອງຂ້ອຍຫັ້ນເອົາໃຫ້ຂ້ອຍກິນກັບລາບປາພອນ ມັນກໍແຊບຢູ່ ໂອເຄຢູ່ ແຕ່ວ່າລົດຊາດຂອງມັນຫັ້ນຈະແບບຂົມໆໜ້ອຍໜຶ່ງ ແບບຂົມໃນນະ ຂົມເລິກ ກິນເຂົ້າໄປແລ້ວກໍຫື່ນ ມີກຳລັງວັງຊາ ເຮັດໃຫ້ເຮົາຕື່ນຕົວ. ໂດຍສະເພາະແມ່ນທ່ອນອັນນັ້ນຂອງເຮົາຢູ່ດຸ່ມຫັ້ນແຫຼະ ແຕ່ຜູ້ຊາຍກິນແຮ່ງດີ. ທ່ອນອີ່ຫຍັງ? ຂ້ອຍວ່າມັນເປັນຢາດີແກ້ຊ້ຳໃນ ຫຼືວ່າແກ້ໜອງໃນກໍໄດ້ ວ່າກັນໄປ. ແມ່ນຫຍັງ ໂລກໜອງໄຮມີຊະບໍ່ບັກອັນນີ້? ດອກເຕີຄຳຫຼ້າກໍໄດ້ຍ່າງຕາມກຸ່ມທີ່ພົບໄປ ນີ້ຊິມາຊື້ ໂອ້ຍ ຈັບໄດ້ກໍໄປ. ຄົນຮ້າຍແຕ່ວ່າຢາກຊິຕຳຂ້ອຍໄດ້. ເມືອງມໍລະດົກໂລກເປັນເມືອງທີ່ຂຶ້ນຊື່ເລື່ອງການຮັກສາວັດທະນະທຳ ຮີດຄອງປະເພນີ ການນັບຖື ຫຼືວ່າບ້ານເຮືອນຕ່າງໆ. ກູຍ່າງໄປຍ່າງມາກໍມາຖ່າຍເອົາ ກູຄືບໍ່ມີວຽກ ຕຸ່ມ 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 ຕຸ່ມ. ຢາກກິນເຂົ້າແລ້ວ ກໍເລີຍມາຮອດວັດເນາະ ຍ່າງລຽບຕາມແຄມວັດແຄມວາໄປຊັ້ນແຫຼະ ດອກເຕີເຮົາ ກໍເຫັນຈອມເຈດີແດ່ ກໍເຫັນພະທີ່ນັ່ງຢູ່ໃນ ກໍເຫັນພະເດີນໄດ້. ຍ່າງໄປແດ່ ຢາກກິນເຂົ້າ ຍ່າງກໍມາຖ່າຍເອົາກູພວກນີ້. ໃນວັດກໍຕ້ອງມີທາດ ແຕ່ກໍມີລວດລາຍສິລະປະ ແຕ່ກໍມີ ເຂົາຈົ່ມຫຍັງກັນວະ ຕາຢ້ານເວີຍ. ບັກເຕີມມັນຊິໄປໃສ? ບັກເຕີມ ບັກເຕີມ ມາພີ້ ບັກເຕີມ ເດ້ ບັກເຕີມຫັ້ນນະ ໜ່ວຍອັນນັ້ນນະ ສອງໜ່ວຍຫັ້ນນະ ບັກເຕີມເຈົ້ານະ. ບັກເຕີມຢູ່ກອງສົ່ງຢູ່ຫັ້ນ. ເດັກນ້ອຍລະວັງເດີ ລະວັງໄມ້ແທງຫຳ ມີຫຳຍ່ຽວເດີ ສູນພັນເດີ ເດັກນ້ອຍເອີຍ ລະວັງດີໆເດ້. ເຮັດຫຍັງກໍໄດ້ ໂຍນມາໃຫ້ຂ້ອຍແດ່. ເອີ ຂອບໃຈ. ບໍ່ໃຫ້ເວົ້າເລີຍເລື່ອງອັນນີ້ ເຂົາເຈົ້າໂຍນໃຫ້ຂ້ອຍນີ້ ຂ້ອຍຂໍເທື່ອດຽວໜຶ່ງ ເຂົາເຈົ້າກໍໂຍນມາໃສ່ຫົວຂ້ອຍໂລດ ເກືອບຫົວແຕກ. ພຽງແຕ່ຂ້ອຍທ້ວງວ່າ ເດັກນ້ອຍ ເດັກນ້ອຍ ລະວັງຖືກແທງຫຳເດີ ເຂົາເຈົ້າກໍໂຍນມາໃຫ້ໂດຍອັດໂຕເມຕິກລີພຸ້ນແຫຼະ. ຄົນແຖວນີ້ເຂົາເຈົ້າໃຈດີຫຼາຍ ແລ້ວກໍມີຄວາມຈິງໃຈ. ເຮົາກໍໄດ້ເດີນທາງມາຮອດບ້ານ ຫຼືວ່າເຮືອນຂອງນາງສາວຄົນໜຶ່ງ ເພື່ອມາເບິ່ງວິທີການລັດປ່ຽນໝາກຕູມໄປເປັນອາຫານ. ສະບາຍດີ ບົງຊູ ມາດາມ ມາດາມ ມາດາມທັງສອງຄົນຫັ້ນ ເຮັດຫຍັງຢູ່ຫັ້ນນະ? ໂອ້ ຂີ້ຄຸຍແທ້ເວີຍ ດົມນຳກໍບໍ່ດົມ ຟັນ ຟັນ ແລ້ວກໍສາບ ສາບແລ້ວກໍຟັນ. ສົງໄສນີ້ສອງຄົນນີ້ມັກຟັນ ຟັນນີ້ນະ ເບິ່ງແຕ່ມືຈັບແໜ້ນເປັນແໜ້ນ ມັກກຳແຫຼະ ຈະກຳຫຍັງກໍບໍ່ຮູ້ ເປັນທ່ອນເປັນທ່ອນຢູ່. ເວົ້າໄປເນາະ ມຶງນີ້ເນາະ ອັນນີ້ກໍໄດ້ ເອີຍ ມາຍົວະກັນກິນບໍ່ຕາຍບໍ່ນີ້? ຫື? ບໍ່ຕາຍ ດົມກ່ອນເດ້ ເຂົາບໍ່ຮູ້ເດ້ ຄົນບໍ່ເຄີຍເຫັນຈັກເທື່ອເນາະ. ດົມໄປດົມມາເໝັນຄືຂີ້ໝາ ແຕ່ວ່າດົມໜ້ອຍໜຶ່ງກໍຄືນ້ຳເຜິ້ງ ສີເປັນຄືຂີ້. ຈາກການສຳຫຼວດຂອງຫຼາຍຄົນເນາະ ກໍຮູ້ວ່າໝາກໄມ້ຊະນິດນີ້ນີ້ ສາມາດນຳມາເປັນອາຫານໄດ້ແທ້. ຄົນເຮົານີ້ແຫຼະສາມາດໄປລັດປ່ຽນມັນໄດ້. ກໍຖືວ່າມີຫົວຄິດປະດິດສ້າງຫຼາຍເຕີບ. ຟັນແລ້ວກໍຫັນ ຫັນແລ້ວກໍຟັນ. ຖ້າໃຜມັກຫັນກໍຫັນ ຖ້າໃຜມັກຟັນກໍຟັນ. ອັນນີ້ກໍບໍ່ໄດ້ເວົ້າໃຫ້ກັນ ເພາະວ່າມັນເປັນວິທີການຜະລິດຂອງເຂົາເຈົ້ານະ. ແຕ່ວ່າຂ້ອຍກໍຢາກວ່າ ຂ້ອຍກໍມັກຟັນຫຼາຍກວ່າ. ຟັນມັນມ່ວນດີ ຟັນ ຟັນເຂົ້າໄປທຳອິດນີ້ ເຮົາຈຶ່ງຈະຮູ້ ມີຄວາມຮູ້ສຶກວ່າມັນເຂົ້າເລິກສ່ຳໃດຫັ້ນນະ. ການຟັນໝາກຕູມເດ້ ບໍ່ແມ່ນຟັນແນວອື່ນໃດ. ດອກເຕີກໍໄດ້ຊ່ວຍຊາວບ້ານ ເຖົ້າແກ່ກໍມາໃສ່ກູ ໂອ້ຍ ເມື່ອຍ. ໝາກຕູມກໍຕ້ອງໄດ້ລ້າງນ້ຳ ເພື່ອກຳຈັດກາວ ຫຼືວ່າສິ່ງສານພິດທີ່ມັນຕິດມານຳ ເພື່ອຄົນເຮົາຈະໄດ້ບໍລິໂພກຢ່າງປອດໄພ. ໂອ້ ໝາກຕູມຕາກແດດກໍກາຍເປັນໝາກຕູມແຫ້ງ. ໝາກຕູມແຫ້ງສີມັນຈະຄືຂີ້ເກົ່າ. ເອີ ເຂົາກໍບໍ່ຮູ້ຈັກວ່າແຫຼະເນາະ ເຮົາບໍ່ເຄີຍເຫັນຈັກເທື່ອ. ຄົນບ້ານນອກເຂົາໃນເມືອງນີ້ແຫຼະ ຂ້ອຍນະ ໄດ້ມາເຫັນນີ້ກໍຄືລາບປາກເລີຍແຫຼະ ຊິໄດ້ກິນນຳເຂົາເຈົ້າ. ກໍຍົກຍ້ອງວ່າຄົນເຮົາບ້ານອັນນີ້ນີ້ ມີຄວາມຫົວຄິດວິທະຍາສາດດີ ສາມາດນຳເອົາໝາກໄມ້ມາເຮັດອາຫານສະຕັອກໄວ້ກິນໃນຍາມຂາດເຂີນ ແລະ ສາມາດເຮັດໃຫ້ເຮົາເຊບເງິນ ແລະ ເອົາເງິນໄປໃຊ້ໃນຍາມທີ່ຈຳເປັນ ບໍ່ວ່າຈະໄປຊື້ເຫຼົ້າ ຊື້ເບຍ ຊື້ຂອງແກ້ມຕ່າງໆຫັ້ນນະ. ຄລິບຕໍ່ໄປກໍຈະໄປເບິ່ງດອກເຕີ ຄຳຫຼ້າ ຢູ່ທີ່ປະເທດຮົງກົງ ກ່ຽວກັບອາຫານນີ້ແຫຼະ. ຕິດຕາມຊົມກັນຕໍ່ໄປ.